ສະບາຍດີທຸກຄົນເນາະ. ນີ້ເບ້ຍໝາກບາຍເນາະ ເບ້ຍໝາກບາຍ. ຕິດຕາຄືວ່າ ຄືບໍ່ຕິດເລີຍເນາະ. ໂອ້ ບໍ່ຕິດ ສອງກົກລະ. ກົກທີສາມກໍບໍ່ຕິດ. ກົກທີສີ່ ກົກທີສີ່ກໍແຫ້ງເນາະ ບໍ່ຕິດເນາະ. ກົກທີຫ້າ ກົກທີຫົກ ອັນນີ້ບໍ່ໄດ້ຕິດເນາະ. ກົກທີເຈັດ ໂອ້ ກົກທີເຈັດຄືວ່າຕາຍແລ້ວວະ. ໂອ້ ເປັນຈັ່ງໃດວະ? ໂອ້ ຍັງບໍ່ຕາຍເທື່ອ ຊິໄດ້ຫັກຖິ້ມ. ປູກມົງປະມານເກືອບຈະຮອດ 200 ເນາະ ແລ້ວເອົາຕາມາຕິດເນາະ ເອົາຕາມາຕິດ ຕາມາຕິດລອງເບິ່ງ ຄືຊິບໍ່ຕິດສ່ວນຫຼາຍເນາະ. ໂອ້ ບໍ່ໄດ້ແລ້ວ ອັນນີ້ກໍແຫ້ງໝົດແລ້ວ ມາຕິດງ່າມັນເນາະ. ໃຜເດ້ຮູ້ວິທີຕິດເນາະ ວ່າຕາຍສ່ວນຫຼາຍເນາະ. ອັນນີ້ຫາກໍມາລອງຄັ້ງແລກ ຖືວ່າເອົາເບ້ຍມາປູກແລ້ວເອົາຕາມາຕິດລອງເບິ່ງ ຄືບໍ່ເຫັນຜົນເນາະ. ໃຜຮູ້ກະເມັ້ນບອກໃຫ້ແດ່ເດີ ບອກວິທີຕິດຕານີ້ໃຫ້ແດ່ເດີ. ມັນຈະບໍ່ຄືຢາງພາລາເນາະ ເບິ່ງເນາະ ຢາງພາລານີ້ເຄີຍຕິດມາກ່ອນແລ້ວ ອັນນີ້ບໍ່ເຄີຍຕອນ ອັນນ່າ ບໍ່ເຄີຍຕິດ ອັນນ່າ ກົກໝາກບາຍນີ້ເນາະ. ໃຜເດ້ເຄີຍຕິດ ເມັ້ນບອກແດ່ ບອກວິທີຕິດຕາໃຫ້ແດ່ເດີ. ໄດ້ປູກໄວ້ແລ້ວ ໄດ້ປູກເບ້ຍໄວ້ທັງໝົດນີ້ມຸງປະມານ 300 ປາຍເບ້ຍເນາະ 300 ປາຍກົກ. ເອົາງ່າມາຕິດລອງເບິ່ງກໍບໍ່ຕິດເນາະ. ໃຜມີວິທີ ໃຜເຄີຍຕິດ ແລ້ວກໍໃຜຮູ້ວິທີໃດກໍບອກກັນແດ່ເດີ. ອັນນີ້ຕັ້ງໃຈເສຍເວລາບໍ່ແມ່ນນ້ອຍໆເນາະ. ໄປເອົາເບ້ຍ ແລ້ວກໍໄປເອົາເບ້ຍຢູ່ປ່າແລ້ວມາປູກເນາະ. ເບ້ຍແທ້ນີ້ກໍເປັນຢູ່ ແຕ່ເຮົາຈະເອົາຕາອັນໝາກທີ່ເຄີຍເປັນຫັ້ນນະ ແລ້ວໝາກງາມຫັ້ນນະ ເອົາງ່າອັນນະ ໝາກທີ່ງາມໆຫັ້ນມາຕິດ ລະບໍ່ເຫັນຜົນເນາະ. ແລ້ວເຮົາຢາກຮູ້ວິທີຕໍ່ ວິທີຕິດຕາ ຫຼືວ່າວິທີຕໍ່ງ່ານີ້ເນາະ ເຂົາເອີ້ນວ່າຈັ່ງໃດ ຄວາມລາວເຂົາເອີ້ນຈັ່ງໃດ ເອົາຍອດນີ້ມາຕິດຫັ້ນນະ ເຂົາເອີ້ນວ່າຕໍ່ບໍ ຫຼືວ່າຕິດບໍ ຈັ່ງໃດ ຫຼືວ່າເຮົາໄປຕອນເອົາບໍ ໄປຕອນເອົາຢູ່ ກົກແລ້ວມາປູກບໍ່ ຈັ່ງໃດ ເຮົາຢາກໄດ້ ເຮົາຢາກເຮັດເປັນສວນເນາະ ເຮົາຢາກເຮັດເປັນສວນແບບເຮົາບໍ່ຢາກໄປປ່າຕະຫຼອດຫັ້ນນະ ເຮົາຈະເລືອກໝາກທີ່ງາມຫັ້ນ ເອົາມາປູກເປັນສວນເລີຍຫັ້ນນະ ຄວາມໝາຍນະ. ນີ້ໄດ້ຊື້ເປັນກົກ ອັນນ່າ ກົກທຳມະຊາດເນາະ ກົກໃຫຍ່ໆ ເປັນສອງສາມອູມເນາະ ຖືວ່າໝາກງາມຫັ້ນນະ ໄດ້ຊື້ໄວ້ມົ້ງປະມານ 10 ປາຍກົກເນາະ. ຖ້າວ່າເຮົາຕິດ ເຮົາມີ ຄັນເຮົາຮູ້ວິທີຕິດຕາມັນນີ້ ເຮົາຢາກປູກເບ້ຍ ແລ້ວກະຢາກເອົາຕາມັນມາຕິດ ເພາະວ່າເຮົາໃຊ້ເວລາບໍ່ດົນປານໃດແລ້ວຈຶ່ງໄດ້ເກັບຜົນຫັ້ນນະ ຄວາມໝາຍນະ ເຮົາຢາກເຮັດເປັນສວນ. ເຮົາມາລອງເບິ່ງຕາມແນວຄິດຂອງຕົນເອງນີ້ ຖືວ່າບໍ່ໄດ້ຜົນເນາະ. ຢາກຮູ້ວິທີເຮົາຕິດຕາ ໃຜຮູ້ແດ່ເນາະ ແລ້ວແຊບອກໃຫ້ແດ່ເດີ. ບໍ່ໄດ້ຜົນເນາະ ບໍ່ຕິດເລີຍ.